ວັນທີ 26 ພຶດສະພາ 2025 ຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ຈັດກອງປະຊຸມສະຫຼຸບຕີລາຄາການເຄື່ອນໄຫວວຽກງານປັບປຸງລັດຖະທຳມະນູນ. ກອງປະຊຸມສະຫຼຸບຕີລາຄາການເຄື່ອນໄຫວວຽກງານປັບປຸງລັດຖະທຳມະນູນ ໂດຍການເປັນປະທານຂອງທ່ານ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ, ຮອງປະທານຜູ້ປະຈຳການ ແລະ ຫົວໜ້າກອງເລຂາຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ, ມີຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ຈະເລີນ ເຢຍເປົາເຮີ ໄດ້ກ່າວວ່າ, ຕະຫຼອດ 1 ປີຜ່ານມາ, ຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ໄດ້ວາງແຜນວຽກ, ແຜນດຳເນີນງານ, ການແບ່ງງານພາຍໃນ, ຈັດຕັ້ງກອງເລຂາ ແລະ ອະນຸກຳມະການຕ່າງໆ, ພ້ອມທັງໄດ້ປະສານສົມທົບກັບທຸກພາກສ່ວນທີ່ກ່ຽວຂ້ອງ ທັງສູນກາງ ແລະ ທ້ອງຖິ່ນ, ຄົ້ນຄວ້າປັບປຸງຮ່າງລັດຖະທຳມະນູນ ແລະ ຂໍທິດຊີ້ນຳຈາກກົມການເມືອງ ແລະ ຄະນະເລຂາທິການສູນກາງພັກ, ຈາກຄະນະບໍລິຫານງານສູນກາງພັກ, ເຮັດໃຫ້ວຽກງານປັບປຸງລັດຖະທຳມະນູນໄດ້ບັນລຸຜົນສຳເລັດ, ເຊິ່ງສະແດງອອກໃນການລົງຄະແນນສຽງຂອງສະມາຊິກສະພາແຫ່ງຊາດ ຮັບຮອງເອົາລັດຖະທຳມະນູນສະບັບປີ 2025 ໃນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ບັນລຸຜົນສູງເຖິງ 99.35% ຂອງຈຳນວນສະມາຊິກສະພາແຫ່ງຊາດທັງໝົດ. ໂອກາດນີ້ ທ່ານ ຈະເລີນ ເຢຍເປົາເຮີ ຍັງໄດ້ສະເໜີໃຫ້ຜູ້ເຂົ້າຮ່ວມເອົາໃຈໃສ່ຄົ້ນຄວ້າປະກອບຄວາມເຫັນຢ່າງຈິງຈັງ ແລະ ແທດຕົວຈິງ ຕໍ່ບົດສະຫຼຸບຕີລາຄາກ່ຽວກັບການເຄື່ອນໄຫວວຽກງານປັບປຸງລັດຖະທຳມະນູນຂອງຄະນະກຳມະການລະດັບຊາດ ໃຫ້ເຫັນໄດ້ຜົນສຳເລັດດ້ານດີດ້ານອ່ອນ ແລະ ບົດຮຽນກ່ຽວກັບການປັບປຸງລັດຖະທຳມະນູນ. ທ່ານ ສຸບັນ ສະວະບຸດ ປະທານກຳມາທິການວຽກງານສະມາຊິກສະພາແຫ່ງຊາດ ຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ໄດ້ຍົກໃຫ້ເຫັນສະພາບການເຄື່ອນໄຫວວຽກງານການປັບປຸງລັດຖະທຳມະນູນ ຜົນສຳເລັດອັນພົ້ນເດັ່ນ, ໂດຍສະເພາະແມ່ນການຫັນມະຕິຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການສືບຕໍ່ຍູ້ແຮງການຜັນຂະຫຍາຍແນວທາງການປ່ຽນແປງໃໝ່ສູ່ລວງເລິກ, ສ້າງການຫັນປ່ຽນທີ່ແຂງແຮງ, ເລິກເຊິ່ງ ແລະ ຮອບດ້ານໃນການນຳພາຂອງພັກ ແລະ ມະຕິຂອງກົມການເມືອງສູນກາງພັກ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າການໄລຍະໃໝ່ ເປັນຂໍ້ບັນຍັດຂອງລັດຖະທຳມະນູນສະບັບປີ 2025 ເຊິ່ງເປັນການປັບປຸງນິຕິກຳສູງສຸດຂອງລັດເຮົາ ໃຫ້ສອດຄ່ອງກັບໜ້າທີ່ການເມືອງຂອງພັກໃນໄລຍະໃໝ່, ແນໃສ່ປັບປຸງລະບົບອຳນາດແຫ່ງລັດໃຫ້ເຂັ້ມແຂງ, ມີຄຸນນະພາບ ແລະ ປະສິດທິພາບສູງຂຶ້ນ, ສ້າງບາດລ້ຽວໃໝ່ໃຫ້ແກ່ການປົກປັກຮັກສາ ແລະ ສ້າງສາປະເທດຊາດ, ການເຊື່ອມໂຍງເສດຖະກິດກັບພາກພື້ນ ແລະ ສາກົນ, ທັງເປັນບ່ອນອີງພື້ນຖານໃຫ້ແກ່ການສ້າງ ແລະ ປັບປຸງກົດໝາຍ ກໍຄືນິຕິກຳໃຕ້ກົດໝາຍໃນຕໍ່ໜ້າ ໃຫ້ຮັບປະກັນແນວທາງການເມືອງຂອງພັກ ແລະ ການຄຸ້ມຄອງບໍລິຫານລັດໃນໄລຍະໃໝ່.